ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ມື້ນີ້ກໍຢູ່ກັບເດັກນ້ອຍສອງຄົນມື້ນີ້. ຜົວສາວຕິກກໍຕື່ນຕັ້ງແຕ່ເຊົ້າພຸ້ນນະທຸກຄົນ ຕື່ນຕັ້ງແຕ່ເຊົ້າ ປະມານ 7 ໂມງປາຍຊີ້ນະ 7 ໂມງປາຍ ແລ້ວເພິ່ນກໍໄປກິນກາເຟ. ກັບມາກໍປະມານ 11 ໂມງເຄິ່ງພຸ້ນແຫຼະ ກັບມາເຮັດອາຫານໃຫ້ເດັກນ້ອຍ. ບາງມື້ສາວຕິກກໍເຮັດ ບາງມື້ກໍຜົວເຮັດຈັ່ງຊີ້ນະ ກໍປ່ຽນກັນເຮັດ. ບໍ່ແມ່ນປ່ຽນກັນເຮັດນະ ແມ່ນເບິ່ງໜ້າວ່າ ຖ້າເຫັນຜົວແບບເມື່ອຍໆຊີ້ ເມຍກໍເຮັດ ຖ້າເຫັນເມຍເປັນຊີ້ເມື່ອຍໆ ຜົວກໍເຮັດຊີ້ນະ ປ່ຽນກັນຊີວິດ ລ້ຽງລູກນຳກັນແບບນີ້ແຫຼະທຸກຄົນ. ຫັ້ນແຫຼະ ມື້ນີ້ທຸກຄົນ ສາວຕິກກໍຊິລອງໃຫ້ລູກກິນອັນໄກ່ ຊິລອງເຮັດອັນຫຍັງວະ ໄກ່ແດດດຽວ. ພາສາບ້ານເຮົາເປັນໄກ່ແດດດຽວແມ່ນບໍ່? ແຕ່ວ່າສາວຕິກມາຕັ້ງຊື່ໃໝ່ ເປັນໄກ່ຂະໜົມ ເປັນປູເລບົງບົງ ກັບອັນນີ້ ປອກບົງບົງ ເບີບບົງບົງ. ສຸດຍອດ ເພາະວ່າຢາກໃຫ້ລູກກິນເຂົ້າ. ກໍຄືວ່າລູກຊາຍສາວຕິກຕັ້ງແຕ່ກັບລາວມານະທຸກຄົນ ຕັ້ງແຕ່ໄປລາວແລ້ວກໍກັບມາ ຖືວ່າລູກຊາຍສາວຕິກກິນໄດ້ຫຼາຍຢ່າງ ແບບເມື່ອກ່ອນລະໝູກໍບໍ່ກິນ ໄກ່ກໍບໍ່ກິນຈັ່ງຊີ້ແໝ. ຕັ້ງແຕ່ໄປລາວມາໄດ້ກິນຊີ້ນສະຫວັນລະ ຖາມຫາຊີ້ນສະຫວັນທຸກມື້ ຖາມຫາສະເຕັກບົງບົງທຸກມື້. ແມ່ນລະ ສາວຕິກຊື່ວ່າສະເຕັກບົງບົງ ກັບໝູບົງບົງ ກັບໄກ່ບົງບົງ ຂະໜົມໄກ່ ຂະໜົມໝູ. ເພາະວ່າຢາກໃຫ້ລູກກິນເຂົ້ານີ້ ສາວຕິກມີໄອເດຍນີ້ກ່ອນນັ້ນທີ່ສາວຕິກຊິໄປລາວນີ້ ສາວຕິກຮູ້ວ່າຢູ່ລາວເຮົາຊິບໍ່ໄດ້ກິນອາຫານຄືຢູ່ຝຣັ່ງທຸກມື້ທຸກຄົນ. ສາວຕິກກໍເລີຍ ກ່ອນຊິໄປປະມານ 1 ອາທິດລະ ກ່ອນຊິໄປລາວປະມານ 1 ອາທິດ ສາວຕິກລະລອງເຮັດອັນໝູແດດດຽວ ສະເຕັກແດດດຽວ. ສາວຕິກລອງເອົາສະເຕັກໄປຄັນໆໃສ່ອັນນ້ຳມັນຫອຍກັບຊີອິ້ວຂາວ ລະເອົາມາທອດໃຫ້ລູກກິນ ລອງມາລູກມັກ ໂອເຄ ແລ້ວກໍໄດ້ຜົນ ໄປລາວແລ້ວກໍກິນຊີ້ນສະຫວັນຕະຫຼອດຫັ້ນແຫຼະ. ກໍຖືວ່າດີໃຈຫຼາຍ ເພາະວ່າລູກຊາຍສາວຕິກເປັນຄົນກິນຍາກທຸກຄົນ ແລ້ວກໍແບບ ກໍຄືທີ່ທຸກຄົນຮູ້ ລູກຊາຍສາວຕິກເກີດກ່ອນກຳນົດ ແລ້ວກໍແບບມີບັນຫາກ່ຽວກັບພັດທະນາການຊ້າຊີ້ນະ. ສາວຕິກບໍ່ກ້າ ບໍ່ຢາກເວົ້າຟັນທົງວ່າລູກສາວຕິກມີພັດທະນາການຊ້າ ມີພັດທະນາການບໍ່ຄືເດັກຄົນອື່ນວ່າຊັ້ນຊະ. ເພາະວ່າເວົ້າຈັ່ງໃດທຸກຄົນ ເດັກທຸກຄົນມັນກໍບໍ່ຄືກັນເນາະ. ກໍຄືລູກຊາຍສາວຕິກນັ້ນ ຊິເວົ້າວ່າພັດທະນາການຊ້າກໍບໍ່ແມ່ນ ແບບກ່ຽວກັບຄວາມຈຳ ແລ້ວລູກຊາຍສາວຕິກລະສຸດຍອດທຸກຄົນ. ສົມມຸດວ່າເຮົາຂີ່ລົດໄປເມືອງນີ້ຊີ້ແລ້ວ ເທື່ອທີໜຶ່ງກາຍໄປ ເທື່ອທີສອງກັບມາ ລູກສາວຕິກຈື່ຊີ້ ແບບກ່ຽວກັບສະໝອງ ກ່ຽວກັບຄວາມຊົງຈຳ ແລ້ວຖືວ່າສຸດຍອດ ລູກຊາຍສາວຕິກ. ລູກຊາຍສາວຕິກຕອນນີ້ກໍຄືແບບບັນຫາກໍຄືແມ່ນບັນຫາເວົ້າຊີ້ທຸກຄົນ ຄືທີ່ທຸກຄົນເຫັນຢູ່ໃນຄລິບເນາະ ແບບເວົ້າບໍ່ຢາກຖອກປານໃດ. ຖ້າທຸກຄົນສັງເກດ ທຸກຄົນຊິຮູ້ວ່າລູກສາວກັບລູກຊາຍສາວຕິກນີ້ແຕກຕ່າງກັນຂະໜາດເວລາເວົ້າ. ເຖິງວ່າຊິເວົ້າຄຳດຽວກັນ ແຕ່ວ່າລູກຊາຍຊິເວົ້າແບບລີ້ນຈຸປາກຈັ່ງຊີ້ນະທຸກຄົນ. ສາວຕິກບໍ່ຮູ້ວ່າຊິເຮັດຈັ່ງໃດ. ຖ້າແມ່ນໃຜມີຄວາມຮູ້ກ່ຽວກັບນີ້ກໍຄອມເມັນບອກສາວຕິກໄດ້ທຸກຄົນ ວ່າເຮົາເປັນພໍ່ແມ່ຊິສອນລູກຈັ່ງໃດ. ຕົວຢ່າງ ໂຕ L ເວລາເວົ້າຊື່ພໍ່ຊິ ໂລໂລ ແມ່ນບໍ່? ໂລໂລ ຮາໂລ ຮາໂລ ເວົ້າງ່າຍໆ ຮາໂລ ຮາໂລ. ລູກຊາຍສາວຕິກຊິວ່າ ອາໂຢ ໂຢ ໂຢ ຫັ້ນແຫຼະ. ກໍແບບນີ້ ມັນມີບາງຄຳຊື່ໆ ມັນບໍ່ໄດ້ເປັນທຸກຄຳ. ລູກຊາຍສາວຕິກມີບັນຫາໃນການເວົ້າ ເຊີ ພາສາຝຣັ່ງເສດມັນມີ ເຊີ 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 ຈັ່ງຊີ້ນະ. ເວົ້າກ່ຽວກັບໃສ່ ບາງທີລູກຊາຍສາວຕິກລະມັກເວົ້າໃສ່ຈະມູກຫຼາຍນະທຸກຄົນ. ແບບໂກຊົງຈັ່ງຊີ້ ແບບຊົງ ແລ້ວລູກຊາຍສາວຕິກຊິເວົ້າໂກຄົງຈັ່ງຊີ້ນະ ແບບມີບັນຫາກ່ຽວກັບຈະມູກ. ສາວຕິກບໍ່ຮູ້ວ່າມັນເປັນບັນຫາມາຕັ້ງແຕ່ເກີດບໍ່ ເພາະວ່າຕອນທີ່ລູກຊາຍສາວຕິກເກີດແລ້ວ ໄດ້ຢູ່ໂຮງໝໍປະມານ 3 ອາທິດ ເກືອບ 1 ເດືອນແລ້ວທຸກຄົນ. ກໍຄືວ່າເຂົາເຈົ້າໃສ່ເຄື່ອງຊ່ວຍຫາຍໃຈ ລູກຊາຍສາວຕິກນະທຸກຄົນ. ໂອ້ຍເນາະ ເວົ້າເລື່ອງລູກຊາຍມາແລ້ວກໍ ເວົ້າມາແລ້ວກໍແບບຮູ້ສຶກວ່າຕົວເອງເກັ່ງຂະໜາດ ແລ້ວກໍລູກຊາຍກໍເກັ່ງສົມຄວນ. ເວົ້າເລື່ອງແບບນີ້ ສາວຕິກເປັນຄົນເຊັນຊິທີບ ເວົ້າແລ້ວມັນກໍເລີຍຮູ້ສຶກກຶກກັກ ຢາກຮ້ອງໄຫ້ ຢາກໄຫ້. ກໍຄືຕອນນັ້ນ ເວົ້າທຸກຄົນຟັງເລີຍຊະ ຕອນທີ່ເກີດລູກຊາຍສາວຕິກ ລູກຊາຍສາວຕິກເກີດກ່ອນກຳນົດນະທຸກຄົນ ປະມານ 34 ອາທິດ ລູກຊາຍສາວຕິກເກີດ 34 ອາທິດ ເປັນເຂົ້າທ່າຈົນຮອດ 34 ອາທິດ. ສາວຕິກມີບັນຫາກໍຄືວ່າ ພາເຊັນຕາບໍ ພາສາຝຣັ່ງເສດ ຕາຕານີ້ແຫຼະ ແບບປາກມົດລູກຕ່ຳວ່າຊັ້ນຊະ ປາກມົດລູກຕ່ຳ. ສາວຕິກເລືອດອອກ ເລືອດອອກກ່ອນປະມານ 30 ອາທິດທຸກຄົນ 30 ອາທິດ. ສາວຕິກຢູ່ໂຮງໝໍ ຕົວຂອງສາວຕິກລະຢູ່ໂຮງໝໍເກືອບຮອດ 2 ເດືອນ ແລ້ວລູກໆເກີດມາກໍຢູ່ໂຮງໝໍປະມານ 3 ອາທິດ ເກືອບ 4 ອາທິດຫັ້ນແຫຼະທຸກຄົນ. ກໍເລີຍແບບຖືວ່າຊ່ວງນັ້ນສາວຕິກແບບ ຫຼັງຈາກເກີດລູກແລ້ວ ຫຼັງຈາກຜ່າຕັດເອົາລູກແລ້ວ ສາວຕິກກໍເສຍເລືອດຫຼາຍ. ສາວຕິກຮູ້ສຶກວ່າ ເຄີຍເວົ້າທຸກຄົນຟັງເນາະ ເຄີຍເຮັດຄລິບວ່າຜ່ານຄວາມເປັນຄວາມຕາຍ ແບບວ່າເສຍເລືອດຫຼາຍ ແລ້ວຈ່ອຍ ແລ້ວກໍແບບເຫຼືອງຕອນນັ້ນນະ ແບບຫັ້ນແຫຼະ ຖືວ່າຜ່ານມາສົມຄວນ ສາວຕິກຜ່າຕັດອອກແລ້ວທຸກຄົນ ມັນເຈັບແບບ ບໍ່ໄດ້ເຈັບ ຕອນເກີດລູກຊາຍບໍ່ໄດ້ເຈັບ ມີແຕ່ເລືອດອອກ ແຕ່ມັນບໍ່ໄດ້ເຈັບນະ. ສາວຕິກຜ່າຕັດລູກສອງຄົນເປັນລູກສາວແລ້ວເຈັບແທ້ເຈັບວ່າ ເຈັບທ້ອງປະມານ 2-3 ຊົ່ວໂມງຊີ້ແຫຼະທຸກຄົນ ຖ້າຜ່າຕັດ ຖ້າໃນໝໍ ເພາະວ່າກ່ອນຊິຜ່າຕັດລູກສາວຫັ້ນຄືກັນ ກ່ອນຜ່າຕັດລູກສາວກໍມີບັນຫາໂຄວິດນະທຸກຄົນ ຊ່ວງນັ້ນ ແລ້ວເຂົາຕ້ອງກວດເລືອດກ່ອນ ກວດເລືອດກ່ອນ ສາວຕິກກໍເລີຍທົນເຈັບທ້ອງຢູ່ຫັ້ນ ຈົນຖ້າໃນໝໍ ຖ້າກວດເລືອດ ຖ້າຄອນເຟີມຈັ່ງຊັ້ນຈັ່ງຊີ້ ບໍ່ແມ່ນກວດເລືອດ ເຂົາເຈົ້າກວດຈະມູກ ໂອ້ຍ ວ່າແລ້ວກໍເຈັບ ເຈັບຈະມູກຫັ້ນແຫຼະທຸກຄົນ. ລູກຊາຍສາວຕິກກໍບັນຫາຈັ່ງຊັ້ນ ມາກ່ຽວມາຫາເລື່ອງນີ້ ມື້ນີ້ຢູ່ບ້ານຫັ້ນແຫຼະ ສາວຕິກຊິເຮັດໄກ່ໃຫ້ລູກກິນ ເຮັດໄກ່ແດດດຽວ ທຸກຄົນເຄີຍໄດ້ຍິນບໍ່? ໄດ້ຍິນດອກເນາະ ເຄີຍ ສ່ວນຫຼາຍໄດ້ຍິນແຕ່ເນື້ອແດດດຽວ ໝູແດດດຽວ ມື້ນີ້ສາວຕິກຊິເຮັດໄກ່ແດດດຽວ ທຸກຄົນ. ສາວຕິກມີບັນຫາຕະຫຼອດລະ ສາວຕິກຫຸງເຂົ້າແບບນີ້ແຫຼະ ສາວຕິກຊື້ໝໍ້ຫຸງເຂົ້າມາ ແຕ່ສາວຕິກສ່ວນຫຼາຍບໍ່ໄດ້ໃຊ້ ແລ້ວສາວຕິກຊິຕົ້ມ ສ່ວນຫຼາຍສາວຕິກຊິຕົ້ມເຂົ້າ ສາວຕິກບໍ່ໄດ້ໃຊ້ໝໍ້ຫຸງເຂົ້າ ເພາະວ່າສາວຕິກແບບເຮັດບໍ່ເປັນ ກໍບໍ່ຮູ້ມັນນະ ເປັນແນວນີ້ລະ ເຮັດແລ້ວມັນບໍ່ສຸກ ແຕ່ລະແບບມື້ນີ້ຄືເກົ່າ ບັນຫາຄືເກົ່າ ບໍ່ສຸກ ກໍໄດ້ມາຄົນໆ ເອົານ້ຳໃສ່ອີກ ບາງເທື່ອມັນກໍເລະໂພດຈັ່ງຊີ້ນະ ມັນກໍເລີຍສາວຕິກບໍ່ມັກໃຊ້ ເຫັນບໍ່ ສາວຕິກກຳລັງຊິທອດໄກ່ແດດດຽວ ແຕ່ກໍໂອເຄ ກໍແຊບຫັ້ນແຫຼະເນາະ ມັນແຊບຢູ່ໃນເຄື່ອງປຸງ ສາວຕິກໃສ່ແປ້ງນົວໜ້ອຍໜຶ່ງ ຄືຢູ່ໃນຄລິບວິດີໂອນະ ສາວຕິກຈັບແປ້ງນົວເຢາະໆ ໃສ່ໜ້ອຍໜຶ່ງ ບໍ່ຢາກໃສ່ຫຼາຍເດນະ ບໍ່ຢາກໃຫ້ລູກຮຽນກິນຫຼາຍ ດຽວມັນຊິຕິດ ກໍສາວຕິກກໍໃສ່ ບາງເທື່ອສາວຕິກບໍ່ໄດ້ໃສ່ຫຼາຍ ສ່ວນຫຼາຍແປ້ງນົວກະປິນີ້ເປັນແມ່ນແຕ່ຂອງສາວຕິກນະກິນ ສາວຕິກບໍ່ໄດ້ຫ່ວງຕົວເອງຫຼາຍ ແຕ່ວ່າສາວຕິກຫ່ວງລູກຫ່ວງຜົວຫຼາຍ ເວລາເຮັດອາຫານໃຫ້ຜົວ ສາວຕິກກໍບໍ່ໄດ້ໃສ່ ເວລາເຮັດໝູທອດກະທຽມ ຜັດກະເພົາໃຫ້ຜົວກິນຈັ່ງຊີ້ນະ ສາວຕິກກໍບໍ່ໄດ້ໃສ່ແປ້ງນົວທຸກຄົນ ແປ້ງນົວສາວຕິກມັກໃສ່ແຕ່ຕຳ ແລ້ວກໍສາວຕິກມັກກິນສົ້ມ ໃນຊ່ວງໜ້າຮ້ອນມັນຊິມີໝາກສົ້ມເນາະ ໝາກສົ້ມແບບບໍ່ວ່າຊິເປັນພລຸນບໍ ກັບໝາກອະງຸ່ນຈັ່ງຊີ້ນະ ສາວຕິກມັກກິນ ແປ້ງນົວສາວຕິກໝົດໄປກັບອັນນັ້ນຫຼາຍກວ່າກັບຕຳ ສາວຕິກໃສ່ຫຼາຍ ໃສ່ຫຼາຍໆ ແລ້ວກະມື້ນັ້ນລະສາວຕິກ ບໍ່ແມ່ນມື້ນັ້ນລະ ມື້ວານນີ້ ມື້ແລງມື້ວານນີ້ລະ ສາວຕິກເຮັດອີ່ຫຍັງວະ ຕຳໝາກເຜັດ ຕຳໝາກເຜັດບໍ ແລ້ວສາວຕິກຕຳຕອນແລງ ປົກກະຕິສາວຕິກເຮັດຕອນເຊົ້າທຸກຄົນ ມື້ວານນີ້ລະປະມານ 7 ໂມງປາຍ 8 ໂມງຫຍັງ ເພາະວ່າມັນເນາະ ຊ່ວງນີ້ລະມັນຍາມຮ້ອນ ແບບ 7 ໂມງປາຍ 8 ໂມງແລງ ມັນກໍຍັງແດດຈັງປາກ ສາວຕິກກໍເລີຍຂົ້ວ ສາວຕິກບໍ່ໄດ້ເບິ່ງໂມງມື້ວານນີ້ ບໍ່ໄດ້ເບິ່ງໂມງ ສາວຕິກຂົ້ວໝາກເຜັດແລ້ວ ຜູ້ໜຶ່ງລະລູກລະກວນ ຂົ້ວໝາກເຜັດແລ້ວ ລະກຳລັງເປີດປ່ອງຢ້ຽມ ເປີດທຸກບ່ອນປ່ອງຢ້ຽມ ແລ້ວລູກລະມາ ມາຢາກໄປນອນ ຫຶ ໄປນອນຕອນນີ້ລະ ສາວຕິກເບິ່ງໂມງ ອໍ 8 ໂມງປາຍ 8 ໂມງປາຍ 8 ໂມງ 10 ປາຍຊີ້ນະ ແລ້ວລູກລາວຢາກ ຕາຍລະ ມື້ນັ້ນຜົວສາວຕິກລະຈົ່ມ ເປັນຫຍັງເຈົ້າ ເປັນຫຍັງເຈົ້າບໍ່ເຮັດຕອນເຊົ້າ ສາວຕິກກໍ ອ້າຍ ສະວ່າເບິ່ງຊີດລະເໝັນຄືຂີ້ ເຂົາບໍ່ໄດ້ຈົ່ມ ແລ້ວຜົວລາວວ່າ ບໍ່ແມ່ນຈັ່ງຊັ້ນ ແຕ່ວ່າລູກຊິນອນ ເຮັດຈັ່ງໃດ ບໍ່ມີເວລາເປີດປະຕູ ເພາະວ່າສາວຕິກວ່າ ຂໍໂທດ ບໍ່ໄດ້ເບິ່ງເວລາ ແບບນີ້ແຫຼະທຸກຄົນ ວ່າບໍ່ມີບັນຫາກໍມີບັນຫາກັນ ແຕ່ວ່າມີບັນຫາເລື່ອງອາຫານ ສາວຕິກເຫັນແມ່ຝຣັ່ງຫຼາຍຄົນລະມາຈົ່ມວ່າມີບັນຫາເລື່ອງອາຫານເນາະ ທຸກຄົນມີແຫຼະທຸກຄົນ ແຕ່ສາວຕິກກໍແບບ ຜົວສາວຕິກກໍບໍ່ເຄີຍຮ້າຍອີ່ຫຍັງເລີຍ ມີແຕ່ເວົ້າ ເຮົາຈະຕຳໜິຊື່ໆ ບໍ່ໄດ້ເຄີຍເວົ້າເອົາແທ້ຈິງໆຈັງໆ ກໍສົມມຸດບາງເທື່ອຊິລາວອອກໄປນອກ ລາວເຂົ້າມາເຈີສາວຕິກກິນເຂົ້າກິນຕຳຈັ່ງຊີ້ນະ ມັນເໝັນນະ ເໝັນກະປິ ເໝັນອີ່ຫຍັງຈັ່ງຊີ້ນະ ລາວກໍ ໂອ້ຍ ກິນອີ່ຫຍັງວະ ຊີ້ນະ ບາງທີລາວບໍ່ທັນຮູ້ວ່າສາວຕິກກິນເຂົ້າ ແລ້ວເວລາເຫັນແລ້ວລາວກໍຂໍໂທດ ສ່ວນຫຼາຍເປັນແບບນີ້ ຄອບຄົວສາວຕິກ ຄູ່ຂອງສາວຕິກວ່າຊັ້ນຊະ ແຕ່ຄືວ່າເນາະ ທຸກຄູ່ມັນບໍ່ຄືກັນ ແຕ່ສ່ວນຫຼາຍແລ້ວບໍ່ໄດ້ມີບັນຫາແບບນີ້ ບໍ່ໄດ້ມີບັນຫາກ່ຽວກັບອາຫານຫຼາຍ ແຕ່ໝາກເຜັດສ່ວນຫຼາຍເຮົາກໍຮູ້ ແບບສາວຕິກຮູ້ວ່າຜົວຂອງຕົວເອງມັນບໍ່ສູ້ກັບກິນໝາກເຜັດຊີ້ນະ ຂະໜາດເຮົາເນາະ ຄົນທີ່ກິນນະທຸກຄົນ ເວລາໄດ້ກິນ ເວລາເຮົາຂົ້ວໝາກເຜັດຈັ່ງຊີ້ກະຍັງອາຊຸມ ອາຊຸມ ກໍຍັງຈາມເນາະ ຝຣັ່ງບາດນີ້ເຂົາຊິແສບຫູແສບຕາແສບດັງ ເຮົາກໍຕ້ອງເຂົ້າໃຈ ກໍຄືວ່າໃຊ້ຊີວິດນຳກັນ ເຮົາກໍຕ້ອງຮຽນ ເຂົາຈະຕ້ອງແບບພະຍາຍາມຍ່າງມາຫາກັນວ່າຊັ້ນຊະເນາະ 50-50 ຈັ່ງຊີ້ນະ ຊິເອົາແຕ່ໂຕເປັນຫຼັກແລ້ວກໍບໍ່ໄດ້ ຝຣັ່ງເຂົາບໍ່ໄດ້ເກີດກັບປາແດກ ກໍຄືກັບຄົນລາວເຮົາບໍ່ໄດ້ເກີດກັບຊີດເນາະ ແບບກິນຊີດລະ ກິນໂຟມາດ ກິນຊີດອີ່ຫຍັງນະ ເຮົາກໍບໍ່ໄດ້ ເຮົາກໍສູ້ບໍ່ໄດ້ ແຕ່ຕອນນີ້ສາວຕິກສູ້ໄດ້ແລ້ວເດີ ມັກ. ຫັ້ນແຫຼະ. ເລື່ອງເມຍຝຣັ່ງ. ອັນໃດທຸກຄົນ ຕອນນີ້ສາວຕິກກຳລັງເຮັດແຄບ ເຫັນບໍ່ ເຮັດອາຫານແລ້ວກໍຕ້ອງມີເດແຊ ນິໄສຝຣັ່ງເປັນຈັ່ງຊັ້ນ ມີຂອງຫວານ ຂອງຄາວ ແລ້ວກໍມີຂອງຫວານ. ປົກກະຕິມັນມີສາມເນາະ ມີແອັບເປໄທເຊີ ອາຫານລ້ຽງນ້ຳຍ່ອຍ ແລ້ວກໍມີອັນ ຄະປາ ແມ່ນບໍ່ ມີປາ ແລ້ວກໍອັນມັນມີຂອງແທ ປາ ແລ້ວກໍເດແຊ ອາຫານຝຣັ່ງ. ລູກສາວຕິກກໍຄືວ່າລ້ຽງແບບຝຣັ່ງ ຕັ້ງແຕ່ກັບມາຈາກລາວແຫຼະ ບໍ່ລ້ຽງແບບຝຣັ່ງ ກິນເຂົ້າໜຽວ ກິນຊີ້ນສະຫວັນ. ແຕ່ສາວຕິກກໍດີໃຈທີ່ລູກກິນອັນເຂົ້າໄດ້. ຊຸມື້ນີ້ບໍ່ໄດ້ມີເຂົ້າໜຽວເທື່ອ ສາວຕິກບໍ່ໄດ້ໄປຮ້ານເອເຊຍເທື່ອ.